ສະບາຍດີ. ກ່ອນຊິໄປເຮັດແມ່ນຫຍັງ ຊິໄດ້ມາເວົ້າໜ້ອຍໜຶ່ງ. ລາຍການມື້ນີ້ນີ້ແມ່ນຊິມາເວົ້າປະຫວັດຂອງຕຸຫຼໍ່ນີ້ໃຫ້ທຸກຄົນໄດ້ຮູ້. ຕຸຫຼໍ່ຄົນນີ້ນີ້ບໍ່ອາຍຟ້າອາຍດິນນະ. ແມ່ນໃຜຊິວ່າແນວໃດ ແມ່ນໃຜຊິກ່າວຫາແນວໃດ ມັນບໍ່ໄດ້ສະເທືອນ ເພາະວ່າຂອງຈິງກໍຄືຂອງຈິງນະ. ຕຸຫຼໍ່ບໍ່ໄດ້ອາຍ ກ້າສູ້ນະ. ໂອເຄ ເຈົ້າຊິໄປຕົວະຂ້ອຍ ເຈົ້າຊິໄປຕົວະສັງຄົມ ເຈົ້າຊິໄປຂາຍຂີ້ໜ້າຂ້ອຍ ບໍ່ໄດ້ສະເທືອນ ເພາະວ່າຂອງຈິງຄືຂອງຈິງ. ໂອເຄ ເອົາລະ ມື້ວານນີ້ທຸກຄົນກໍເຫັນແລ້ວວ່າ ອັນເກັບກ່ຽວສາລີຂ້ອຍຢູ່ບ່ອນນີ້ນີ້ ມາໃສ່ຖັງລຽບຮ້ອຍລະ. ໂອເຄ ໄກ່ຂ້ອຍນີ້ກໍມາຫຼິ້ນແຖວໆນີ້ ຮ້ອງຢູ່. ເບິ່ງເນາະ ໂຕນັ້ນເປັນ ມັນຈຶ່ງຮ້ອງ. ໂອ້ ມັນເອີ້ນໝູ່ມັນ ໂຕໄກ່ຂາວແລ່ນໄປ. ໂອເຄ ມາ ເລີ່ມເລີຍນະ ເລີ່ມເລີຍ. ສະບາຍດີທຸກໆຄົນນະ ອີກເທື່ອໜຶ່ງ. ຊື່ຕຸຫຼໍ່ນີ້ກໍແມ່ນມາແຕ່ເກີດພຸ້ນລະ ພໍ່ແມ່ຕັ້ງໃຫ້. ຄຳວ່າຕູ້ ໝາຍເຖິງເປັນລູກຊາຍຄົນກົກ ຫຼືວ່າລູກຊາຍ. ໂອເຄ ລູກຊາຍ ຕູ້. ອັນນີ້ແມ່ນພາສາມົ້ງ ເອີ້ນຕູ້. ມີຕູ້ ລູກຊາຍ ຂ້ອຍເປັນລູກຊາຍຄົນກົກ ຄົນທີສອງ. ໂອເຄ ຍ້ອນກັບຄືນໄປ ຕອນພໍ່ຂ້ອຍ ເພິ່ນຢູ່ແຖວຊຽງຂວາງ ເມືອງແປກຫັ້ນລະ ໃກ້ແຖວນັ້ນນະ. ຄົນມົ້ງເອີ້ນວ່າທ່າຕຳແບງນະ ທ່າຕຳແບງ. ແມ່ນໃຜຮູ້ຈັກກັບພໍ່ຂ້ອຍ? ພວກນັກບິນພາກສອງ ນັກບິນລາວທີ່ມາບິນຢູ່ພາກສອງ ຄົງຊິຮູ້ຄົນນີ້. ຄົນນີ້ຂໍເອີ້ນເປັນພໍ່ລຸງ ເພາະວ່າເພິ່ນກັບລຸງຂ້ອຍ ເຊິ່ງເປັນອ້າຍຂອງພໍ່ຂ້ອຍຫັ້ນ ເຂົາເປັນອາຍຸລຸ້ນດຽວກັນ. ນ້ອງຂ້ອຍເປັນລຸ້ນນ້ອງລະ. ໂອເຄ ປັດຈຸບັນນີ້ເພິ່ນຢູ່ທາງຕາເວັນອອກ ຮູ້ສຶກວ່າຊິເປັນເພັນຊິລເວເນຍບໍ່ ແຖວນີ້. ໂອເຄ ນັກບິນວັງຄ່າ ນັກບິນວັງຄ່າ. ຖ້າວ່ານັກບິນລາວທີ່ໄປບິນຢູ່ລ່ອງແຈ້ງ ຖ້າໃຜບໍ່ຮູ້ນັກບິນວັງຄ່າ ຫຼືວ່າຮູ້ນັກບິນວັງຄ່າ ໝາຍຄວາມວ່ານີ້ເປັນຄວາມຈິງ. ປັດຈຸບັນນີ້ພໍ່ລຸງນີ້ຍັງບໍ່ທັນຕາຍ ຢູ່ເພັນຊິລເວເນຍນະ. ໂອເຄ ບໍ່ຊັ້ນກໍຖາມພວກນັກບິນທັງຫຼາຍວ່າ ຮູ້ຈັກນັກບິນວັງຄ່າບໍ່? ແລ້ວສອບຖາມເບິ່ງວ່າ ພໍ່ຂອງຕຸຫຼໍ່ເປັນລຸ້ນນ້ອງຂອງເພິ່ນ ລະເປັນໜຶ່ງໃນຈຳນວນ 15 ຄົນໄປຮຽນຢູ່ປະເທດໄທ ປີ 1961 ໄປຮຽນເປັນນາຍສາຍ ກ່ອນພໍ່ລຸງ ຫຼືພໍ່ລຸງອັນວັງຄ່ານີ້ຊິມາຮຽນເປັນ ແລ້ວກໍມາຂັບຍົນນະ. ໂອເຄ ເວົ້າອ້າງອີງເຖິງບຸກຄົນທີ່ຍັງມີຊີວິດນະ. ແລ້ວຢູ່ປະເທດຍີ່ປຸ່ນ ຕຸຫຼໍ່ຍັງມີໝູ່ຂອງຄູຕຸຫຼໍ່ ນາຍຄູອະນຸສິນ ໝູ່ຂອງເພິ່ນທີ່ຢູ່ຍີ່ປຸ່ນຫັ້ນ ຊື່ນາຍຄູສຸລິຍັນ ຫຼືວ່າອ້າຍຄູສຸລິຍັນ ຢູ່ບ້ານສີສະຫວາດ. ຖ້າໃຜເປັນຄົນບ້ານສີສະຫວາດ ຄຸ້ມນາໄຮດຽວ ໃກ້ໃນບ້ານນາຍພົນວັງປາວ ແລະ ແມ່ນໃຜທີ່ຢູ່ປະເທດຍີ່ປຸ່ນ ຄົນລາວຢູ່ປະເທດຍີ່ປຸ່ນ ຕຸຫຼໍ່ເຊື່ອໄດ້ວ່າຫຼາຍຄົນຮູ້ຈັກສຸລິຍັນ ຄຸ້ມສີສະຫວາດນະ ໝູ່ທີ່ສອນຢູ່ຫ້ອງ ປ.51 ກັບຕຸຫຼໍ່ຢູ່ ປ.52 ເດີ. ຍ້ອນກັບຄືນໄປເມື່ອປີ 1978 79 ນີ້ລະ ຊ່ວງນີ້ນະ ໂອເຄ. 77 78 79 ເນີ້ຍ ຊ່ວງນີ້ ໂອເຄ. ແລ້ວອີກຄົນໜຶ່ງທີ່ຕຸຫຼໍ່ຢ້ຳແລ້ວຢ້ຳອີກວ່າແມ່ນເອື້ອຍເພັດ ຮູ້ສຶກວ່າຊື່ເພິ່ນເຕັມໆນີ້ຊື່ເອື້ອຍດວງເພັດ. ປັດຈຸບັນນີ້ເພິ່ນຢູ່ Fort Smith ໂອ້ Fort Smith Arkansas. ລູກຊາຍເພິ່ນຫັ້ນຊື່ບັກເດ ລຸ້ນດຽວກັນກັບຂ້າພະເຈົ້າ ຫ້ອງດຽວກັນ ຫ້ອງດຽວກັນ ຮຽນຫ້ອງດຽວກັນ. ແລ້ວຄົນທີ່ເປັນລຸ້ນນ້ອງ ຮຽນນຳນ້ອງຊາຍຂອງຂ້າພະເຈົ້ານີ້ ຢູ່ Oregon ຊື່ວຽງ ເອື້ອຍຂອງລາວກັບເອື້ອຍຂອງຂ້ອຍນະ ເອື້ອຍຂອງຂ້ອຍ ເອື້ອຍສີ່ຫັ້ນ ເອື້ອຍສີ່ຂ້ອຍ ດຽວນີ້ຢູ່ Merced. ເອື້ອຍສີ່ກັບເອື້ອຍດອກໄມ້ນີ້ ເຂົາເປັນໝູ່ກັນ ຢູ່ສີສະຫວາດຄືກັນ. ແລ້ວພໍ່ຂອງເອື້ອຍດອກໄມ້ ຫຼືວ່າພໍ່ຂອງທ້າວວຽງນີ້ ກັບພໍ່ຂ້າພະເຈົ້າຕອນ 75 ນີ້ ພວກເພິ່ນແມ່ນຜູ້ຊ່ວຍ ຫຼືວ່ານັກຂົນຂວາຍຢູ່ໃນໝູ່ບ້ານສີສະຫວາດ. ແລະຕໍ່ມາພໍ່ຂອງຂ້າພະເຈົ້ານີ້ໄປເຮັດວຽກຢູ່ເມືອງຈັນທະບູລີ ກຳດ້ານເຮືອນຊານ ບ້ານຊ່ອງທີ່ດິນ ຢູ່ໃນແຂວງ ຢູ່ໃນຕົວເມືອງຈັນທະບູລີນະ. ຈົນມາຮອດປີ 81 ຈັກໜ່ອຍຊິມາຕໍ່ໃສ່ 81 ນະ ຄາດວ່າຈື່. ເອົາ ຍ້ອນກັບຄືນມາໃສ່ຕົວນີ້ວ່າ ຕອນພໍ່ຂອງຕຸຫຼໍ່ນີ້ໄປຮຽນມາແລ້ວ ມາຮັບໃຊ້ພາກສອງຂອງລາຊະອານາຈັກລາວ ແກ ເພິ່ນໄປຮຽນຝ່າຍເປັນນາຍສາຍ ແລ້ວເພິ່ນຈຶ່ງ ຕໍ່ມາເພິ່ນຈຶ່ງແຕ່ງງານກັບພໍ່ນະ 2-3 ປີຕໍ່ມາ ເພິ່ນກໍແຕ່ງງານກັບແມ່. ແມ່ຫັ້ນນາມສະກຸນລີ ພໍ່ນີ້ນາມສະກຸນຫຼໍ່. ຊື່ຂອງພໍ່ຂອງຕຸຫຼໍ່ນີ້ ທຸກຄົນຮູ້ຢູ່ໃນພາກສອງ ຊື່ປໍສີຫຼໍ່ນະ. ແມ່ຂອງຕຸຫຼໍ່ນີ້ຊື່ແມ່ເຈ້ຍລີນະ. ຄວາມຈິງໆ ແມ່ຂອງຕຸຫຼໍ່ນີ້ ເພິ່ນແມ່ນນາມສະກຸນຢ່າງ ແຕ່ວ່າພໍ່ແມ່ຫັ້ນເສຍໝົດແລ້ວ. ແມ່ຕູ້ເພິ່ນຫັ້ນເອົາມາລ້ຽງໃຫຍ່ນະ ແລ້ວກໍອອກຈາກເຮືອນຕະກຸນມົງລີ ໄປແຕ່ງງານກັບພໍ່. ຕໍ່ມາຈຶ່ງມີເອື້ອຍສີ່ຫັ້ນ ແລ້ວເຮົານີ້ເປັນຄົນທີສອງ ເກີດປີ 1965 ນະ. ຫຼັງຈາກນັ້ນເຮົາກໍເລີ່ມໃຫຍ່ຂຶ້ນມາ ກໍໄດ້ມາເຫັນຕອນຊຳທອງບໍ່ທັນແຕກ ລ່ອງແຈ້ງບໍ່ທັນແຕກ. ສ່ວນຫຼາຍຍຸກນັ້ນນີ້ ຫຼັງຈາກທີ່ວ່າມີເອື້ອຍ ມີເຮົາ ແລ້ວກະມີນ້ອງຊາຍອີກສອງຄົນຫັ້ນ ພໍ່ກໍໄປສູ້ລົບຕົບຕີ ຫຼືວ່າໄປເປັນທະຫານຫັ້ນຕະຫຼອດ ບໍ່ມີໃຜລ້ຽງພວກເຮົາຊ່ອຍແມ່ຫັ້ນ ບໍ່ມີໃຜລ້ຽງພວກເຮົາຊ່ອຍແມ່ ແມ່ກໍເລີຍໃຫ້ເຮົານີ້ໄປຢູ່ກັບພໍ່ຕູ້. ແມ່ນ ຄັນຊິເວົ້າມາແລ້ວ ມັນບໍ່ແມ່ນພໍ່ຕູ້ ແມ່ນໄປຢູ່ກັບແມ່ຕູ້ ກັບອັນນ້າບ່າວ ໂອເຄ. ແຕ່ວ່າຕອນຫຼັງໆມາພີ້ ເຮົາໃຫຍ່ໂຕແລ້ວ ເຮົາຈຶ່ງຮູ້ໄດ້ວ່າ ອັນນັ້ນແມ່ນລູກຊາຍຂອງແມ່ຕູ້ນະ ເຊິ່ງວ່າເປັນນ້ອງຊາຍຂອງແມ່ເຖົ້າ ແມ່ຂອງແມ່ຂອງຂ້າພະເຈົ້າ ແລະ ຂ້າພະເຈົ້າຈຶ່ງໄດ້ໄປຢູ່ຫຼາຍໆທີ່ນະ ປະມານ 3-4 ປີ ຈົນລ່ອງແຈ້ງແຕກຊຸດໜຶ່ງ ຊຸດແລກຫັ້ນ ແລ້ວກະ ກໍໄດ້ພາກັນມາຢູ່ບ່ອນນີ້ບ່ອນນັ້ນຫັ້ນລະ ຢູ່ນາຊູ ຢູ່ພະເຄ ຢູ່ຜາຂາວ ພວກນີ້ ໂອເຄ ແລ້ວຈຶ່ງເຫັນອັນໂຍນຖິ້ມອັນເຂົ້ານະ ແລ້ວຈົນເທື່ອທີສອງ ເທື່ອທີໜຶ່ງຫັ້ນໄດ້ ເທື່ອທີໜຶ່ງ ແລ້ວບັດນີ້ເທື່ອທີສອງຫັ້ນ ໄດ້ມາຢູ່ອັນຊ່ວງໜຶ່ງຢູ່ພະເຄ ແລ້ວໄດ້ມາຮຽນໜັງສືຢູ່ຫັ້ນນະ. ປັດຈຸບັນນີ້ນີ້ ໝູ່ຄູ່ທີ່ວ່າຮຽນໜັງສືນຳກັນຢູ່ຫັ້ນ ເຂົາຍັງຈື່ຕຸເລາະນະ ຢູ່ມິນເນໂຊຕານະ. ໂອເຄ ແລ້ວຕໍ່ມາບໍ່ດົນຫຼັງຈາກຕົວນັ້ນຫັ້ນ ພໍ່ຈຶ່ງສົ່ງຄອບຄົວ ຫຼືວ່າໝວດຂ້ອຍທັງໝົດ ລວມກັບແມ່ຫັ້ນ ກັບນ້ອງໆຫັ້ນ ໝວດຂ້ອຍຈຶ່ງມາຢູ່ອັນດົງປະລານ ຢູ່ໃກ້ກັບອັນບ້ານ ອັນແມ່ນຫຍັງນະ ເພິ່ນແມ່ນຫຍັງນະ ອັນຊື່ແມ່ນຫຍັງນະ ນ້ອງຊາຍຂອງໂຄໂລເນວລີເຕັກນະ ໂອເຄ ອັນຊື່ຫຍັງນະ ແຕ່ວ່າປັດຈຸບັນນີ້ນີ້ ລູກຊາຍຂອງລາວຫັ້ນຊື່ກົງລີນະ ກົງລີຍັງຢູ່ແຖວນັ້ນລະ ໂອເຄ ແລ້ວກໍນ້ອງສາວ ນ້ອງສາວນີ້ແມ່ນລຸ້ນເຮົານີ້ ແລ້ວໝວດຂ້ອຍມາຢູ່ຫັ້ນນີ້ ອັນຈຶ່ງໄປຮຽນໜັງສືຢູ່ອັນໂຄຄາໂຄລາ ໂຄຄາໂຄລາຫັ້ນ ໂອເຄ ຍ່າງຈາກໂຄຄາໂຄລາຫັ້ນມາໃສ່ໂອດຽນລາມາ ບໍ່ໄກດອກ ໂອເຄ ເພາະວ່າຍັງຈື່ໄດ້ສະໄໝນັ້ນນີ້ ມາເບິ່ງໜັງອັນອ້າຍໜຸ່ມຊຽງຕຶງກັບອັນຊ່າງເຟືອງແກ້ວນະ ຍັງຈື່ຂະໜາດນີ້ລະ. ແລ້ວຢູ່ຈາກ 73 ຈົນຮອດອັນ 75 ເດືອນ 4 ເດືອນ 5 ນະ ເດືອນ 5 ເພາະວ່າຕຸເລາະຈື່ດີໆ ກໍຄືຖ້ຽວບິນສຸດທ້າຍຢູ່ລ່ອງແກ້ງນະ ຖ້ຽວບິນສຸດທ້າຍກໍຄືເດືອນ 5 ວັນທີ 14 ຕຸເລາະ ແລ້ວກະແມ່ນ້ອງໆຫັ້ນ ພໍ່ບອກໃຫ້ກັບຄືນໄປພຸ້ນ ເພາະວ່າທາງອາເມລິກາໄດ້ເອົາອັນໂຍນຫັ້ນ ອັນຂົນມົ້ງອອກຈາກລ່ອງແກ້ງໄປສູ່ປະເທດໄທ ແລ້ວອັນພວກທີ່ມາເວົ້າການເມືອງບໍ ຫຼືມາເວົ້າວ່າພວກເພິ່ນນີ້ເລືອກອັນທາງໂຕນີ້ເດີນແລ້ວ ຫຼືວ່າເລືອກປະຊາທິປະໄຕແລ້ວຫັ້ນນະ ບໍ່ແມ່ນ. ເພາະວ່າສູນລາວ ສູນແລກໆກໍຄືໜອງຄາຍ ໜອງຄາຍຕຸເລາະໄດ້ມາຢູ່ 10 ວັນ. ຕອນນັ້ນຫັ້ນ ສູນໜອງຄາຍໂຕນັ້ນຫັ້ນ ເຂົາເອີ້ນວ່າ ຕຊດ. ຕອນຄົນລາວມາຫຼາຍໆ ແລ້ວເຂົາອັນມາລວມກັບຄົນມົ້ງຢູ່ສູນໜອງຄາຍຫັ້ນ ມັນຈຶ່ງເປັນ ສກທ. ສກທ ນີ້ຈາກ ຕຊດ ໄປທາງອັນອີກເບື້ອງໜຶ່ງ ເບື້ອງທາງ ແລ້ວກໍລົງໄປທາງໃຕ້ນະ ຕິດກັບຝັ່ງແມ່ນ້ຳຂອງຫັ້ນ ປະມານ 3 ກິໂລນີ້ລະ ປະມານນີ້ນະ. ເພາະວ່າລູກຂອງລຸງ ຊຶ່ງອາຍຸແກ່ກ່ອນຕຸເລາະ ເປັນ cousin ຂອງຕຸເລາະນີ້ ລາວຢູ່ຫັ້ນຈົນຮອດ 78 ບໍ 78 ແລ້ວລາວຈຶ່ງຍ້າຍຈາກຫັ້ນໄປສູນວິໄນ. ເອົາ ກັບຄືນຍ້ອນມາໃສ່ໂຕນີ້ວ່າ ຄົນມົ້ງບິນອອກຈາກລ່ອງແກ້ງມາໃສ່ ບິນຈາກລ່ອງແກ້ງມາໃສ່ສະໜາມບິນຂອງອາເມລິກາ ຫຼືວ່າຖານທັບອາເມລິກາ ນ້ຳພອງນະ ຢູ່ຂອນແກ່ນບໍ ຫຼືວ່າຫຍັງຫັ້ນນະ ຍ້າຍມາຢູ່ຫັ້ນ ກ່ອນຊິມີສູນທີສອງ ກໍຄືໜອງຄາຍ ຕຊດ ທີ່ຕຸເລາະເວົ້າເຖິງນີ້. ແລ້ວຫຼັງຈາກນັ້ນຈຶ່ງມີ ສກທ ແລ້ວສູນລາວຕົວທີສອງກໍຄືນາໂພຂຶ້ນມາ. ແຕ່ສູນມົ້ງມັນມີຫຼາຍ ເພາະຄົນມົ້ງອອກຫຼາຍກວ່າຕອນນັ້ນຫັ້ນນະ ຕອນເລີ່ມຕົ້ນໃໝ່ໆຫັ້ນນະ ມັນເປັນແບບຊັ້ນ. ແລ້ວເປັນຫຍັງຕຸເລາະຈຶ່ງໄດ້ມາອັນຮອດເມືອງໄທເດືອນ 6 ທ້າຍຂອງເດືອນ 6 ຫັ້ນ ແລ້ວຢູ່ໄດ້ 10 ມື້ ແລ້ວຈຶ່ງກັບໄປຢູ່ນາໄຮ່ດຽວຫັ້ນນະ ໂອເຄ. ເພາະວ່າເຮືອນຂອງຕຸເລາະ ເຮືອນຫຼັງທີ່ຕຸເລາະ ແລະ ຄອບຄົວໄປຢູ່ຫັ້ນນະ ແມ່ນເຮືອນຂອງ ອັນ ພໍ່ອາວ ເຊິ່ງລາວເປັນນາຍໝໍ ນາຍໝໍຢ່າງໄທ ທີ່ເປັນນາຍໝໍໃຫຍ່ຢູ່ລ່ອງແຈ້ງ. ເພິ່ນຊື້ບ້ານຫຼັງໜຶ່ງຢູ່ຕິດກັບເຮືອນນາຍພົນວັງປາວ ຢູ່ຫຼັງ ທາງຫຼັງ ອັນຕິດກັບເຮືອນໂຄໂລເນວພິນພາ. ຖ້າທຸກຄົນຢາກໄປຊອກ ຢາກໄປຮູ້ ປັດຈຸບັນນີ້ ຕຸລໍກໍຍັງມີຄົນທີ່ຢູ່ຄຸ້ມ 2 ໜ່ວຍ 4 ຄຸ້ມ 2 ໜ່ວຍ 4 ຫຼືວ່າຫ້ອມຄຸ້ມ 2 ໜ່ວຍ 4 ຢູ່ບ້ານນາແຮ ບ້ານສີສະຫວາດຫັ້ນ ຄຸ້ມ 2 ໜ່ວຍ 4 ຖ້າເດີນລົງໄປ ຫຼືວ່າຍ່າງລົງໄປຈົນສຸດ ເຈົ້າຊິຕຳເຮືອນຫຼັງໜຶ່ງໂລດ. ອັນນັ້ນແມ່ນເຮືອນ ເມື່ອກ່ອນນີ້ ຕຸລໍຢູ່ໂຕເຈົ້າລົງໄປ ໄປຕຳປັບ ໂຕນັ້ນແມ່ນຕຸລໍຢູ່ກ່ອນມາ ແຕ່ດຽວນີ້ເຂົາປ່ຽນແປງລະ ມ້າງອັນເກົ່າອອກ ສ້າງໂຕໃໝ່ລະ. ຖັດຈາກໂຕນັ້ນໄປເບື້ອງ ໂອເຄ ເຈົ້າໄປຊື່ໆ ຕົງປັບນີ້ນະ ແລ້ວບັດນີ້ ເຈົ້າຕົງປັບ ຍ່າງໄປເບື້ອງນີ້ປຶບນີ້ ຫຼັງທີສອງປັບ ໄປຖາມອ້າຍຜູ້ນັ້ນກັບເອື້ອຍຜູ້ນັ້ນ ເພິ່ນເປັນຄູຕັ້ງແຕ່ສະໄໝກ່ອນຕຸລໍມາຢູ່ ຕຸລໍມາຢູ່ແລ້ວເພິ່ນຈຶ່ງມາ ແລະ ປັດຈຸບັນນີ້ເພິ່ນຍັງຢູ່ ແລະ ໄປຖາມເພິ່ນວ່າ ພວກເພິ່ນຮູ້ຄອບຄົວຂອງຕຸລໍບໍ່ ນະ. ແລ້ວເຮືອນຫຼັງນັ້ນ ແລ້ວຕໍ່ມາກໍແມ່ນເຮືອນອີກຫຼັງໜຶ່ງ ເປັນຫຼັງທີສາມນະ ຕິດກັບກຳແພງເຮືອນຂອງໂຄໂລເນວພິນພາເລີຍ. ຫຼັງນັ້ນດຽວນີ້ເຂົາມ້າງໂຕເຮືອນພໍ່ອາວນັ້ນອອກແລ້ວ ດຽວນີ້ຕັ້ງໃໝ່. ຖ້າຜູ້ໃດບໍ່ຮູ້ນະ ກໍເຂົ້າໄປຖາມນາຍບ້ານສີສະຫວັດປັດຈຸບັນນີ້ ລາວເປັນລຸ້ນນ້ອງ ຮຽນໜັງສືລຸ້ນດຽວ ຢູ່ໂຮງຮຽນດຽວກັນ. ໝູ່ຂອງຂ້າພະເຈົ້າຊື່ສົດ ນາງຜາສົດ ກໍເຮັດວຽກຢູ່ຫັ້ນ. ໄປຖາມຢູ່ແຖວບ້ານສີສະຫວັດ ໃຜຊິບໍ່ຮູ້ນາງຜາສົດນະ. ແຖວໆອ້ອມແອ້ມ ຫຼືວ່າໄປຖາມແຖວຕະຫຼາດສີສະຫວັດຫັ້ນນະເດີ. ໃຜຈະບໍ່ຮູ້ຕຸລໍ. ແລ້ວພວກກາຊ້າງສາມຫົວນະ ຊິມາບິດເບືອງວ່າ ໂອ້ ຕຸລໍນີ້ຍັງມີເອື້ອຍຢູ່ເມືອງລາວ. ຕຸລໍນີ້ 1975 ນີ້ເປັນທະຫານອ້າຍນ້ອງຢູ່ຊຽງຂວາງ ຈັບປືນຕີຫົວວີລະບຸນຫົວແຕກ ວ່າຊັ້ນ. ສູຊິໄປຕົວະໃຜ? ສູບໍ່ອາຍເດ້ຫວາ? ເອີ ແລ້ວຕໍ່ມາບັກໂຢນີ້ນະ ເຮັງມາຕົວະອີກ ແມ່ນບໍ່? ໂອເຄ ບັດນີ້ນີ້ ມາໃສ່ວ່າ ຕຸລໍມີເອື້ອຍອ້າຍນ້ອງຈັກຄົນ? ເຈົ້າ ເມື່ອກີ້ເວົ້າໄປແລ້ວນະ ເອື້ອຍເປັນຄົນແລກ ເອື້ອຍສີ່ ແລ້ວກະຕຸລໍເປັນລູກຄົນທີສອງນະ ຊື່ເດີມ ຄົນເດີມນະ ຕ່າງຢູ່ຕົງທີ່ວ່າອາຍຸເທົ່ານັ້ນ. ແຕ່ໝູ່ຄູ່ ເພື່ອນມິດສະຫາຍ ຍາດຕິພີ່ນ້ອງ ຜູ້ໃດຟັງຕຸລໍນີ້ນີ້ ວ່າຕຸລໍນີ້ເປັນຄົນມັກອວດ ຂີ້ຕົວະ ຫຼອກລວງ. ອັນນີ້ແມ່ນມາຈາກປາກພວກເຈົ້າ ແຕ່ວ່າຈາກຕຸລໍນະ ເປັນຂອງຈິງນະ. ແລ້ວມາເວົ້າຕົວນີ້ ເອື້ອຍເຮົາ ແລ້ວຕໍ່ມານ້ອງຊາຍນະ ຄົນທີສອງ ນ້ອງຊາຍຄົນທີສາມ ນ້ອງຊາຍຄົນທີສີ່ ນ້ອງຊາຍຄົນທີຫ້າ ນ້ອງຊາຍຄົນທີຫົກ ນ້ອງຊາຍຄົນທີເຈັດ ທີຫ້າ ທີຫົກ ທີເຈັດ ບໍ ທີຫົກ ທີເຈັດ ລູກຊາຍຂອງພໍ່ຂ້າພະເຈົ້າ ພວກເຮົາທີ່ເປັນລູກຊາຍນີ້ ມີທັງໝົດແປດຄົນ ຕຸລໍເປັນລູກກົກນະ. ແລ້ວກະພໍ່ມີລູກສາວຫຼ້າອີກຄົນໜຶ່ງ ລວມທັງໝົດໝວດຂ້ອຍມີ 10 ຄົນກັບພໍ່ ປໍສີລໍ. ແລະສ່ວນແມ່ ແມ່ເອງກໍໄປມີລູກອີກກັບຜົວຄົນອື່ນ ຜົວໃໝ່ອີກ ມີນ້ອງອີກສາມຄົນ ນ້ອງສາວ ລວມທັງໝົດ ອ້າຍນ້ອງລວມທ້ອງແມ່ດຽວກັນ 13 ຄົນ ຢູ່ອາເມລິກາທັງໝົດ ຢູ່ອາເມລິກາທັງໝົດ. ແລ້ວຂ້ອຍຂໍຖາມພວກເຈົ້າດູ ພວກເຈົ້າກ້າມາເລົ່າປະຫວັດພວກເຈົ້າໃຫ້ສັງຄົມຟັງບໍ່ລະ? ແລ້ວຕົວຂ້າພະເຈົ້າເດນີ້ ເລື່ອງຮຽນໜັງສື ຂ້າພະເຈົ້າບໍ່ໄດ້ຮຽນສູງດອກ ອຸດົມວຽງຈັນກໍບໍ່ໄດ້ຈົບ ອັນນີ້ເວົ້າດ້ວຍຄວາມຈິງ. ແລະສະໄໝຂ້າພະເຈົ້າຮຽນນີ້ ໝູ່ທີ່ຮຽນໜັງສືນຳກັນ ຢູ່ອາເມລິກາກໍມີ ແລະຢູ່ລາວກໍຍັງມີ ທີ່ທຸກຄົນຟັງເພງທີ່ວ່າເພື່ອນຫັ້ນນະ ຕີເຂົ້າໄປໂລດ ຄຳວ່າເພື່ອນຫັ້ນນະ. ໝູ່ຂອງຂ້າພະເຈົ້າຢູ່ໃນຫັ້ນມີສາມຄົນ ມີວິກກີ້ ແລະອີກສອງຄົນນີ້ບໍ່ຄ່ອຍຈື່ຊື່ຄັກນະ ໂອເຄ. ລ່າສຸດ 2018 ຕຸລາມາ ໄດ້ມາພົບກັບໝູ່ສອງຄົນນີ້ ສອງຄົນນີ້ ອີກຄົນໜຶ່ງຫັ້ນ ລາວບໍ່ໄດ້ພົບລາວນະ ແລະອີກຫຼາຍໆຄົນທີ່ຕຸລາພົບ ຕົ້ນຕໍແມ່ນລູກສາວຂອງທ່ານ ສາລີ ວົງຄຳຊາວ ລູກສາວຂອງທ່ານ ສາລີ ວົງຄຳຊາວ ຊື່ແສງດາວີ. ນີ້ຄືປະຫວັດ ແລະຄວາມເປັນມາຂອງຕຸລາ. ການອອກຈາກບ້ານເມືອງ ຫຼືວ່າຈາກປະເທດລາວ ຕຸລານີ້ນະ ທີ່ຜິດແມ່ນຍ້ອນຫາຢູ່ຫາກິນໃຫ້ຄອບຄົວ. ກະຊັ້ນ ໂຕນີ້ຈຶ່ງເປັນບັນຫາໃຫ້ຕຸລາຕ້ອງໄດ້ອອກ. ກະເທົ່ານັ້ນເລື່ອງຂອງເລື່ອງ. ຕຸລາມາຮອດປະເທດອາເມລິກາ ຕັ້ງໃຈສ້າງຄອບຄົວ ແລະຮູ້ຈັກກັບເມຍໂຕເອງນີ້ຢູ່ໃນສູນປີ 1986 ແຕ່ງງານກັນ ຢູ່ກິນນຳກັນມາຈົນເທົ່າທຸກວັນນີ້ ມີລູກກັນນຳກັນສອງຄົນ. ຕຸລາບໍ່ໄດ້ຮຽນສູງດອກ ແຕ່ອ່ານຫຼາຍ ຄົ້ນຄວ້າຫຼາຍ. ແມ່ນຫຍັງນະ ຕຸລາເປັນລູກແມ່ໃດວ່າຊັ້ນ. ຕຸລາມີແມ່ຄົນດຽວ. ບັກກອກກີ້ ຖ້າມຶງແດ່ມາເລົ່າປະຫວັດຂອງມຶງ ຢ່າງໜ້ອຍໆ ຄົນຢູ່ເມືອງລາວຫັ້ນນະ ໄດ້ຮູ້ວ່າ ຄົນທີ່ໃສ່ຊື່ຢູ່ໃນອອນລາຍນີ້ ຊື່ວ່າກອກກີ້ແກ້ງປາຍ່າງຫັ້ນນະ ແມ່ນລູກເຕົ້າເຫຼົ່າໃຜ? ພໍ່ເຄີຍຮັບຂ້າລາຊະການບໍ່? ເຄີຍເຮັດຫຍັງບໍ່ໃຫ້ສັງຄົມນະ? ຄອບຄົວຂອງຕຸລາທີ່ຢູ່ໃນປະເທດລາວ ຢູ່ໃນວຽງຈັນ ຢູ່ບ້ານນາໄຮດຽວຫັ້ນ ຫຼືວ່າຢູ່ຄຸ້ມສີສະຫວາດນີ້ນະ ພໍ່ຂອງຕຸລາເປັນນັກຂົນຂວາຍ ແລະຕໍ່ມາເຮັດວຽກຢູ່ເມືອງ ເພິ່ນຊ່ອຍຫຼາຍຄົນ ເພາະວ່າຍຸກນັ້ນສະໄໝນັ້ນນີ້ ຄົນອອກຈາກລາວ ຫຼືວ່າຢູ່ວຽງຫັ້ນອອກ ຢູ່ຄຸ້ມ ຢູ່ອັນເມືອງ ຕົວເມືອງຈັນທະບູລີນະ ຫັ້ນອອກໄປຕ່າງປະເທດ ຫຼືວ່າໜີໄປຕ່າງປະເທດ ແລ້ວເຮືອນວ່າງຫຼາຍ ແລ້ວຜູ້ທີ່ໄດ້ຢູ່ ໄດ້ມາຍື່ນໃບອັນຂໍຢູ່ຫັ້ນນະ ເພາະວ່າຄົນຍ້າຍມາຈາກຊຽງຂວາງເອີຍ ມາຈາກຊຳເໜືອເອີຍ ຕ່າງໆຫັ້ນ ຄັນວ່າຢູ່ເມືອງຈັນທະບູລີ ພໍ່ຂອງຕຸລານີ້ເປັນຄົນເບິ່ງແຍງກ່ຽວກັບເຮືອນ ແລະ ທີ່ດິນທັງນັ້ນ ແລະ ອີກຢ່າງໜຶ່ງທີ່ພໍ່ຂອງຕຸລາ ຫຼືວ່າຄອບຄົວຂອງຕຸລາຊ່ອຍຫຼາຍທີ່ສຸດກໍຄື ຄົນມົ້ງທີ່ຂ້າມນ້ຳ ແລະ ໄປບໍ່ລອດ ຖືກຈັບໄດ້ ຫຼືວ່າຖືກກັກຕົວ ພໍ່ຕຸລາເປັນຄົນໄປຮັບປະກັນເຂົາເກືອບ ເຂົາເກືອບໝົດນະ. ອັນນີ້ເປັນຄວາມຈິງ. ການຊັ້ນ ການທີ່ເຮົາເປັນມະນຸດຄົນໜຶ່ງ ເຮົາເປັນຄົນຄົນໜຶ່ງນີ້ນະ ຖ້າໄດ້ສ້າງບຸນ ຫຼືວ່າໄດ້ຊ່ອຍ ຫຼືວ່າໄດ້ເຮັດຢ່າງໜຶ່ງເພື່ອສັງຄົມແລ້ວຫັ້ນນະ ເຮົາພູມໃຈ ແລະ ເຮົາບໍ່ອາຍຜູ້ໃດ ເຮົາບໍ່ອາຍຜູ້ໃດ. ແຕ່ວ່າຄັນວ່າແມ້ແຕ່ຊື່ຕົວເອງຍັງບໍ່ກ້າ ຍັງບໍ່ກ້າເວົ້າ ຍັງບໍ່ກ້າສະແດງ ຫຼືວ່າໜ້າຕາຂອງຕົວເອງຍັງບໍ່ກ້າສະແດງໃຫ້ສັງຄົມ ແຕ່ມາຮ້ອງປາກໆ ມາຮ້ອງແປັບໆໆໆຢູ່ນີ້ວ່າ ກູນີ້ເປັນນັກຕໍ່ສູ້ ເຮັດແທ້ທຳຈິງ ຄືບັກກໍກີ້ນີ້ ຮູ້ຂີ້ ຄືບັກໂຢຫັ້ນ ບັກໂຢຫັ້ນ ມັນໄດ້ ຕຸລໍເຄີຍສົ່ງເງິນໄປໃຫ້ມັນ ມັນບໍ່ໄດ້ຂໍດອກ ຕຸລໍສົ່ງໄປໃຫ້ໃນສະຖານະວ່າເປັນຄົນລາວດ້ວຍກັນ. ແຕ່ຕຸລໍບໍ່ເຄີຍເວົ້າວ່າຕຸລໍນີ້ເປັນ ຫຼືວ່າເປັນຄົນຊື້ບ້ານຂາຍບ້ານເຊົ່າບ້ານ ຕຸລໍບໍ່ເຄີຍມີນະ. ມາຮອດປະເທດອາເມລິກາ ຕຸລໍຊື້ບ້ານຫຼັງດຽວ ປີ 1999 ແລ້ວມາຂາຍຕອນ 2021 ແລ້ວກະຍ້າຍ ຄິດວ່າຊິບໍ່ເຮັດຫຍັງລະ ເພາະວ່າຕົວເອງແກ່ແລ້ວ ລູກຫຼານກໍມີແລ້ວນະ ແລ້ວຄິດວ່າຊິໄປຊ່ອຍລ້ຽງລູກລ້ຽງຫຼານຕອນແກ່. ຫຼັງຈາກຂາຍແລ້ວຈຶ່ງໄປຊື້ລົດນະ 2023 ລົດທຣັກຂອງຕຸລໍນີ້ລະ. ແຕ່ພໍມາເຮັດວຽກ ແລ້ວກໍຍ້າຍເຂົ້າໄປຢູ່ອາພາດເມັນ ແລ້ວຈຶ່ງພົບອາຄົນໜຶ່ງ ປັດຈຸບັນນີ້ລາວຢູ່ໂອມາຮາ ລາວແນະນຳວ່າໃຫ້ມາປູກຕົ້ນດອກໄມ້ພີນີ ເພາະວ່າປູກເທື່ອໜຶ່ງມັນກຸ້ມຮອດ 100 ປີ ມັນດີ. ຫຼັງຈາກໄດ້ມາຄົ້ນຄວ້າສຶກສາແລ້ວ ຕົວເອງຈຶ່ງຕັດສິນໃຈມາປູກດອກໄມ້ພວກນີ້ ແລະ ຈຶ່ງຫາທີ່ຈາກເດືອນ 3 ຮອດເດືອນ 7 2023 ຕຸລໍຈຶ່ງໄດ້ມາຊື້ທີ່ດິນຕົງນີ້ ແລະ ທີ່ລ້ຽງເປັດລ້ຽງໄກ່ນີ້ ແມ່ນລ້ຽງເພື່ອສອງຜົວເມຍເຮົາເອງຊື່ໆ ກໍເທົ່ານັ້ນນະ ບໍ່ໄດ້ລ້ຽງຂາຍ. ຈາກ 2024 ເດືອນ 5 ກໍເລີ່ມລ້ຽງປະມານ 20-30 ໂຕ ແລ້ວກໍອໍເດີມາປະມານ 50 ໂຕ ແລ້ວກໍຊື້ກີນີ 20 ໂຕ ແລ້ວກໍຊື້ໝູມາໂຕໜຶ່ງ ແລ້ວກໍລ້ຽງ ພວກນີ້ນີ້ກໍມີນ້ອງເອີຍ ນ້ອງໆກໍມາຢ້ຽມ ມີອັນລູກ ພີ່ນ້ອງກໍມາຢ້ຽມ ແລ້ວກໍມີອັນລູກເຂີຍຫັ້ນ ພໍ່ແມ່ລາວກໍມາຢ້ຽມນະ ແລ້ວກໍເອົາ ຄັນມີຄົນມາຢ້ຽມ ເຮົາກໍມີຂອງຝາກຂອງຕ້ອນໃຫ້ນະ. ເຮົາມັນບໍ່ແມ່ນຄົນທີ່ວ່າຄືພວກທີ່ວ່າມາແຫກປາກ ກູນີ້ມັນນັກຕໍ່ສູ້ຄືບັກກໍກີ້ເຂົາ ຫຼືວ່າພວກບັກໂຢເຂົາເດ້. ໂອ້ຍ ມາເຫົ່າໃຫ້ຍົນຕົກ ຍົນຊິໄປຕົກຈັກເທື່ອ? ຮູ້ບໍ່ຫຼິ້ນການເມືອງ? ຄັນວ່າບໍ່ຮູ້ຫຼິ້ນການເມືອງ ຖາມຕຸລໍນະ. ເລື່ອງປະຫວັດສາດຊື່ໆນີ້ ເວົ້າຊື່ໆໂລດວ່າ ສ່ຳພວກທີ່ມານັ່ງເຫົ່າເສລີຄວາຍນີ້ນະ ກິນຕຸລໍບໍ່ໄດ້ ເພາະວ່າຕຸລໍມີປຶ້ມຂອງລາວຝ່າຍຂວາ. ຕົ້ນຕໍນີ້ແມ່ນໄດ້ມາຈາກອັນຄົ້ນຄວ້າ ແລະ ໄດ້ມາຈາກກະຊວງອັນສຶກສາ. ໂອ້ໂຫ ຫຼາຍນະພວກນີ້ ແລ້ວກໍມາຈາກກະຊວງ ກໍມີ ກໍຮູ້ສຶກວ່າການຄັງບໍ່ແມ່ນຫຍັງ ຫົວໜຶ່ງ ກ່ຽວກັບອັນງົບປະມານຕ່າງໆ ຈາກ 1974 ບໍ ຫຼືວ່າ 72 ປະມານນີ້ລະ ແລະ ເງິນຕ່າງໆທີ່ວ່າຊ່ວຍເຫຼືອນີ້ຫຼາຍສ່ຳໃດມາຈາກແຕ່ລະປະເທດ ແລະ ຄົນຮ່ຳຄົນຮຽນລະດັບຕ່ຳ ຫຼືວ່າສູງນີ້ມີຈຳນວນເທົ່າໃດ ຕຸລໍມີໝົດນະ. ຄັນຊິມາເວົ້າຕົງນີ້ ໂອ້ໂຫ ສູໜ້າແຕກ. ໂອເຄ ເອົາແບບນີ້ ເຮົາມາພົບກັນຊ່ຳນີ້ ເພາະວ່າຕູ້ຫຼໍ່ຕອນນີ້ກຳລັງຮ້ອນໆຢູ່ ກໍເລີຍໃຊ້ເວລາໂຕນີ້ມາເວົ້າເຖິງປະຫວັດ ແລ້ວກະເວົ້າເຫັນບັກກໍກີ້ອອກມານີ້ ກໍກີ້ ເບິ່ງເດີຕູ້ຫຼໍ່ ເປັນຄົນລ້ຽງເປັດລ້ຽງໄກ່ ບໍ່ແມ່ນນັກການເມືອງເນາະ. ກູບໍ່ແມ່ນນັກການເມືອງ ແມ່ນໃຜວ່າກູແມ່ນນັກການເມືອງ? ກູບໍ່ແມ່ນ. ແຕ່ຊ່ຳອັນບັກກໍກີ້ຫັ້ນ ຊິມາທຽບຄົນລ້ຽງເປັດລ້ຽງໄກ່ຄືກູນີ້ ທຽບບໍ່ໄດ້. ວ່າຊິ ເອົາໂຕນີ້ເປັນໂຕສຸດທ້າຍ. ບັກກໍກີ້ ມຶງຕັ້ງໃຈ ຄົດຂີ້ຫູມຶງຟັງດີໆນະ. ອັນພວກອັນນັກການເມືອງ ນັກຕໍ່ສູ້ ເຮັດແທ້ທຳຈິງຫັ້ນນະ ສູຄົດຂີ້ຫູ ສູຟັງກູເວົ້າ ວ່າຊິ ໃນປະເທດລາວ ຫຼື ລາຊະອານາຈັກລາວ ຍຸກນັ້ນ ສະໄໝນັ້ນ ມີຫ້າພາກ ໂອເຄ ພາກໜຶ່ງ ສອງ ສາມ ສີ່ ຫ້າ ໂອເຄ. ກໍກີ້ ມຶງຢູ່ພາກໜຶ່ງແມ່ນບໍ່? ມຶງຢູ່ຕົວວຽງຈັນເດ້ ນະຄອນຫຼວງວຽງຈັນເດ້. ມຶງເຄີຍໄດ້ແມ່ນຫຍັງ? ອັນນີ້ກູຖາມມຶງ ມຶງເຄີຍໄດ້ແມ່ນຫຍັງຈາກຄອບຄົວນະ ຫຼືວ່າຈາກທ່ານນາຍພົນ ທອງລິດ ຈົກເບັງບູນ? ຮະ? ໂຕນີ້ແມ່ນໂຕສຳຄັນ ຈາກຄອບຄົວ ຫຼືວ່າຈາກທ່ານນາຍພົນ ທອງລິດ ຈົກເບັງບູນ? ຖ້າມຶງບໍ່ໄດ້ໂຕນີ້ ບໍ່ຕ້ອງມາທຽບໃສ່ກູ. ແລ້ວມຶງເຮັດຫຍັງເພື່ອນາຍພົນຂອງມຶງນະ? ສຳລັບກູ ບັກຕູ້ຫຼໍ້ ຕອນທ່ານນາຍພົນວັງປາວເພິ່ນເສຍ ກູນີ້ເປັນຜູ້ທີ່ອາສາສະໝັກໃຊ້ເງິນ 20,000 ໄປບຣອດແຄສງານສົບຂອງເພິ່ນຂຶ້ນຈານດາວທຽມ. ນີ້ແມ່ນຄວາມຮູ້ຄວາມສາມາດທີ່ກູມີນະ. ແລ້ວກູກໍໄດ້ຊ່ອຍກັບສັງຄົມ ບໍ່ຄືອັນພວກມຶງຫັ້ນມາເວົ້າ ກູນີ້ບໍ່ມີໝູ່ມີຄູ່ ກູນີ້ບໍ່ມີໃຜມັກກູວ່າຊັ້ນ. ມີແຕ່ພວກຄືບັກກໍກີ້ ພວກຄືບັກໂຍ ບັກໂຍຫັ້ນ ເກີດຫຼັງປີ 1980 ຫຼັງກູມາເມືອງໄທແລ້ວ ບັກໂຍຍັງບໍ່ທັນເກີດຊ້ຳນະ ເຂົ້າໃຈບໍ່? ອໍ ພວກນັກການເມືອງນີ້ ຂີ້ຕົວະ ຂີ້ຕົ້ມຂີ້ຕົວະນີ້ ສູຕົວະນີ້ ແມ້ແຕ່ຊື່ສູ ສູກໍຍັງກ້າຕົວະເນາະ. ສູບໍ່ມີບົດບາດແມ່ນຫຍັງຫ້າແດກເລີຍ ຍັງມາຕົວະສັງຄົມໜ້າດ້ານໆນະ. ຍັງມີພວກໜ້າໂງ່ໄປຈ້າງສູ ແມ່ນບໍ່? ຍັງມີພວກໜ້າໂງ່ເອົາເງິນໃຫ້ສູມາດ່າຄົນ. ລະວັງຈັກໜ່ອຍ ປະທານາທິບໍດີ ໂດນັລ ທຣຳ ຈັບຫົວສູສົ່ງໄປເມືອງລາວນີ້ ກູຊິສົມນ້ຳໜ້ານະ. ວ່າຊິ ບັກກໍກີ້ກັບພວກອັນເສລີຄວາຍ ສູຫັນໆກ້າໆ ກູມາເຮັດເປັນຕົວຢ່າງໃຫ້ເບິ່ງລະ. ລອງມາເລົ່າປະຫວັດຄືກູເລົ່າດູ. ເລົ່າໄດ້ຍິ້ມໆ ເລົ່າໄດ້ແບບສະບາຍໃຈ ສະບາຍໃຈນີ້ນະ. ແລະຄົນທີ່ຟັງ ຄົນທີ່ຮູ້ຕົວເອງນີ້ນະ ເມື່ອເຂົາຟັງແລ້ວເຂົາໄດ້ພູມໃຈ ເຂົາຮູ້ສຶກວ່າ ເຮ້ ກູໄດ້ສຳຜັດກັບຄົນທີ່ເວົ້າຄວາມຈິງນະ ເຮັດແທ້ທຳຈິງນະ ນະ. ນີ້ ໄກ່ກູ ໄກ່ກູມາເດ້ ເປັດກູ ມາພີ້ລູກ ມາພີ້ ມາລົມກັບບັກກໍກີ້ ມາລົມກັບບັກກໍກີ້ລູກ ມາພີ້ລູກ. ກໍກີ້ ແນ່ ມຶງຢາກລົມກັບເປັດກູບໍ່? ໂຕນີ້ນີ້ໃຫຍ່ກັບ ກັບອັນໄກ່ຕອກຫັ້ນ ແລ້ວກະອີກຫ້າໂຕ. ມາພີ້ລູກ ມາພີ້ ມາພີ້ ເນຍ ກູເອົາມັນໄປນອນທຸກຄືນ ໂຕນີ້ຮະ. ກູໝາຍເຖິງວ່າກູຈັບມັນເຂົ້າເລົ້າທຸກຄືນ ຄັນຊັ້ນມັນຮູ້ກູ ມັນຮູ້ກູເປັນເຈົ້າຂອງ. ມຶງຂຽນຫຍັງອີກ ບັກກອກເກ? ຢາກເຕະບັກທອງລຸນ ແລະ ບັກສອນໄຊ ລົງຕຳແໜ່ງເທົ່ານັ້ນ. ອ້າວ ເວົ້າໄດ້ ມຶງກໍໄປເຕະໃຫ້ພວກກູໄດ້ເບິ່ງດູ. ຂະໜາດທ່ານສອນໄຊມາຮອດຢູ່ວໍຊິງຕັນ ດີຊີ ມຶງໄປຕາຍໃສ ຮະ? ປານນັ້ນໂຕຊິເຊົາຕົວະສັງຄົມວ່າຊັ້ນ ແມ່ນໃຜ? ປານໃດໂຕຊິເຊົາຕົວະສັງຄົມ? ຄຳຖາມໂຕນີ້ແມ່ນຖາມມຶງ ບໍ່ແມ່ນຖາມກູນະ. ມຶງຫາກະຂຽນຢູ່ນີ້ວ່າ ມຶງຢາກເຕະປາກບັກທອງລຸນ ແລະ ບັກສອນໄຊ. ໂອ້ໂຫ ກ້າຂະໜາດນັ້ນນະ. ມາເຕະປາກກູກ່ອນນະ. ກູຢູ່ນີ້ນີ້ນະ ບອກກູ ກູຊິນັ່ງຢູ່ເຮືອນນີ້ຖ້າມຶງມາເຕະປາກກູນະ. ຄັນມຶງມາເຕະປາກກູໄດ້ ມຶງຈຶ່ງສະເອີະໄປເຕະປາກເຂົາ. ກູຢ້ານມຶງໄປບໍ່ຮອດພຸ້ນ ມຶງເປັນເຫຍື່ອປາແລ້ວ. ຢ່າໃຫ້ ຢ່າໃຫ້ນະ ກູຂໍໃຫ້ມຶງໂຊກດີ ແຕ່ຢ່າໃຫ້ມຶງໄດ້ຖືກສົ່ງ. ຄັນວ່າມຶງ ພວກມຶງທີ່ເຮົາຍົນນີ້ນະ ຖືກສົ່ງນີ້ ໂອ້ໂຫ ຕອນນັ້ນນີ້ ກູກໍຊິໄປຢ້ຽມຢູ່ດອກວະ ໄປຢ້ຽມກ່ອນ. ເອີ ເບິ່ງເດີ ລຳພັງມຶງບໍ່ມີຄວາມໝາຍ. ກູເວົ້າສ່ຳນີ້ ມຶງມາຂຽນອີ່ນີ້ນີ້ຫຼາຍກວ່າຫ້າເທື່ອ ໝາຍຄວາມວ່າເຈັບໃຈແຮງ ແມ່ນບໍ່? ກູຂໍກິນນ້ຳກ່ອນ. ຂໍກິນນ້ຳກ່ອນ. ຊື່ນໃຈ. ໂອ້ ຈັກໂມງກັນລະ? 4 ໂມງເຊົ້າ. ໂອ້ ພໍດີ ພໍດີ ພໍດີ. ກູເລີກວຽກມາແລ້ວ ກູກໍໄປເຕີມນ້ຳອີ່ຫຍັງລະ ເພາະວ່າກູຕ້ອງການສາຍໄຟຟ້າ. ກູຕ້ອງການສາຍໄຟຟ້າ ເພາະວ່າກູມີສາລີຢູ່ຫັ້ນ ກູຕ້ອງໄດ້ໄປດູດມັນ. ເອີ ວຽກກູຫຼາຍ ແຕ່ວ່າເພື່ອໃຫ້ຄົນຢູ່ໃນໝູ່ບ້ານສີສະຫວາດ ຄຸ້ມໃນໃຫ້ດຽວຫັ້ນ ເຂົາໄດ້ຍິນກູເວົ້າ. ໝູ່ຄູ່ທີ່ຮຽນໜັງສືນຳກູຢູ່ເມືອງລາວຫັ້ນນະ ຍັງຫຼາຍຄົນ ກໍຈະວ່າ ບັກກອກກີ້ ອັນບໍ່ຄືສູມາວ່າ ກູນີ້ຈັ່ງຊີ້ລະຈັ່ງຊັ້ນຫັ້ນນະ. ກູຊິບອກໃຫ້ສູ ສູຈື່ບໍ່ ຄຳທີ່ວ່າ ລ່ອເສືອອອກຈາກຖ້ຳ? ຕອນນັ້ນຫັ້ນນະ ຝ່າຍແນວລາວ ອັນທີ່ສູເວົ້າວ່າ ພວກມາແຕ່ຖ້ຳຫັ້ນນະ ເຂົາບອກວ່າ ອັນເຮົາມາສຶກສານຳພວກເຈົ້າແລ້ວ ພວກເຈົ້ານີ້ຕ້ອງໄປສຶກສານຳພວກເຮົາຢູ່ເມືອງວຽງໄຊ ໄປໄວມາໄວ ເພາະພວກເຈົ້ານີ້ເປັນໄປຮຽນຢູ່ຕ່າງປະເທດ ມີຄວາມຮູ້ຄວາມຫຼັກສູງ ໄປສຶກສາໃຫ້ເຂົ້າໃຈລະຫວ່າງຂອງພວກເຮົາກັບຂອງພວກໂຕ ມາແລ້ວມາປະສົມປະສານ ໄປໄວລະມາໄວ ຊັ້ນນະ ໄປໄວຕາຍໄວ. ແລ້ວຫຼັງຈາກປະກາດວັນທີ 2 ທັນວາ ປີ 1975 ຫຼັງຈາກນັ້ນ ຄົນລາວຈຶ່ງພາກັນແຕກຕື່ນ ເພາະໄປໄວມາໄວ ແຕ່ໄປໄວຕາຍໄວແລ້ວ. ຕອນນັ້ນຫັ້ນນະ ກູຍັງຈື່ນະ ກູຍັງຈື່ ພາກັນໂຕນໄປເມືອງໄທ. ທີ່ແນ່ໆທີ່ສຸດກໍຄື ລູກຂອງພໍ່ລຸງກູ ອ້າຍກູນະ ຢູ່ນອດຄາໂຣໄລນານະ ເພິ່ນເລົ່າໃຫ້ຟັງ. ໂອ້ ກູມາສົມນ້ຳໜ້າສູແທ້ໆລະ. ແລ້ວບັດນີ້ມາອ່ານປຶ້ມພວກອັນທີ່ນັກຂຽນຂຽນ ອັນ ກ່ຽວກັບອັນສູນ ສກທ ຊີວິດການເປັນຢູ່ ແລ້ວກໍມີການມາສຳພາດຫັ້ນນະ ພວກລູກເຈົ້າລູກນາຍກັບພວກອັນທີ່ມາຂຽນຫັ້ນນະ. ໂອ້ ກູລະສົມນ້ຳໜ້າສູແທ້ເດ້ ກູອ່ານຫຼາຍຫົວກໍ ກູອ່ານຫຼາຍຫົວ. ແລ້ວອັນນີ້ນີ້ລະ ຄົນເຮົາຖ້າວ່າບໍ່ມີຄວາມຈິງໃຈແລ້ວຫັ້ນນະ ບັກກອກກີ້ ມຶງມີອ້າຍນ້ອງຄືກູບໍ່? ກູມີນ້ອງເຈັດຄົນຫຼາຍ ມຶງເອີຍ. ຕອນນີ້ນີ້ ພວກມຶງຄືຊິຮູ້ແລ້ວຕິວ່າ ຢູ່ເມືອງລາວຫັ້ນ ກູມີແຕ່ຍາດແບບຕະກຸນດຽວກັນ ຕະກຸນດຽວກັນ. ຈື່ບໍ່ທີ່ກູເລົ່າວ່າ ພໍ່ປູ່ກັບແມ່ຍາຍທວດເພິ່ນຫັ້ນນະ ເພິ່ນເປັນໄທດຳ ຄົນໄທດຳຢູ່ເມືອງແທນນີ້ລະ. ແລະແລ້ວຕອນດຽນວຽນຟູນີ້ເສຍນະ ແລະແລ້ວເພິ່ນຍ້າຍມາຢູ່ລາວ ເຂົ້າໃຈບໍ່? ແລ້ວຕອນມານີ້ ໝາຍຄວາມວ່າໜີໃຜໜີມັນ ໄປໃຜໄປມັນ ແລ້ວເພິ່ນຍ້າຍມາຢູ່ໃກ້ກັບຄົນມົ້ງ ເພິ່ນມີລູກຊາຍເຈັດຄົນ ແລ້ວລູກຊາຍເຈັດຄົນຫັ້ນຈຶ່ງໄປແຕ່ງງານກັບຄົນມົ້ງ ແລ້ວຈຶ່ງມາມີພໍ່ຕູ້ເຮົາ ເຂົ້າໃຈບໍ່? ໃນຈຳນວນເຈັດອ້າຍນ້ອງເພິ່ນນີ້ ເຈັດອ້າຍນ້ອງເພິ່ນນີ້ນະ ເຈັດອ້າຍນ້ອງເພິ່ນນີ້ຈຶ່ງມາເອົາເມຍຄົນມົ້ງ ມາເວົ້າພາສາມົ້ງ ແລ້ວກໍແຕ່ງງານກັບສາວມົ້ງ ແລ້ວຈຶ່ງມາມີພໍ່ຕູ້ຂ້ອຍ ແລ້ວພໍ່ຕູ້ຂ້ອຍກໍເກີດພໍ່ຂ້ອຍ ແລ້ວຂ້ອຍແມ່ນລຸ້ນນີ້ ລຸ້ນຕໍ່ມາ ມາ ເອົາແບບນີ້ ຄັນວ່າພວກນັກການເມືອງບໍ່ກ້າມາເວົ້າປະຫວັດຂອງຕົວເອງ ແລະມາເວົ້າແບບຕຸລໍເວົ້ານະວ່າ ແມ່ນໃຜຮູ້ເຈົ້າ? ເຈົ້າເຮັດຫຍັງ? ຫັ້ນນະ ຊີວິດຂອງຕຸລໍກໍຄືຄົນຫາເຊົ້າກິນຄ່ຳ. ໃນຊີວິດເຄີຍເປັນນັກທຸລະກິດເຊັ່ນກັນ ເຄີຍໄປຕິດຕໍ່ ແລ້ວກະຊິເຮັດເຄື່ອງຈັກ ເຄື່ອງຈັກລົກໄກ່ນີ້ລະ ຕຸລໍໄດ້ປະດິດໂຕນີ້ ທຸກມື້ນີ້ຈັກທີ່ຕຸລໍໃຊ້ທຸກມື້ນີ້ຍັງໃຊ້ຂອງຕຸລໍທີ່ປະດິດຂຶ້ນມາກັບມືນີ້ລະ. ແຕ່ບາງເທື່ອໂຊກວາສະໜາເຮົາບໍ່ໄດ້. ຄັນຊັ້ນເຖິງເຮົາຊິໄປເຮັດວຽກ 8 ຊົ່ວໂມງແລ້ວ ມານີ້ນີ້ ເຮົາເຮັດນີ້ນະ ເຮົາເຮັດດ້ວຍຄວາມສຸກ ແລ້ວກະເຮັດໃຫ້ເຮົາມີເຫື່ອແຮງກຳລັງໃຈ ເຂົ້າໃຈບໍ່? ກະເທົ່ານັ້ນ ເລື່ອງຂອງມັນນັ້ນນະ. ອັນພວກສູຊິມາໃສ່ຮ້າຍປ້າຍສີກູ ຊິເວົ້າແນວໃດກະຢ່າສູ ແຕ່ນີ້ຄືເລື່ອງຈິງນະ. ຕຸລໍຍັງມີຄົນຫຼາຍຄົນທີ່ຕຸລໍນັບຖືນະ ພວກປະທານ ສູຮູ້ຕົວະ ອັນຢູ່ ຂະໜາດພວກຢູ່ເຟສໂນນະ ຜູ້ທີ່ເຮັດ ຫຼືວ່າປະທານທີ່ວ່າເຮັດງານບຸນປີໃໝ່ຢູ່ເມືອງເຟສໂນ ອັນນັ້ນແມ່ນອ້າຍຮັກຂອງຕຸລໍນີ້ນະ. ເພິ່ນຢາກໃຫ້ຕຸລໍໄປ ເພິ່ນຊິໃຫ້ VIP ຕຸລໍບໍ່ມີເວລາ. ປີກາຍນີ້ເພິ່ນກະວ່າ ນ້ອງມາ ອ້າຍຊິເອົາ VIP ໃຫ້. ຄັນກູໄປມື້ໃດກູໄດ້ໃສ່ VIP ນະ ຄັນກູໄດ້ໃສ່ VIP ສູຊິບໍ່ໜ້າແຕກວ່າ. ສູຮູ້ບໍ່ວ່າກູໄປແຕ່ລະຄັ້ງໄປມິນເນໂຊຕາ ຖ້າບໍ່ເຈີຜູ້ຫຼັກຜູ້ໃຫຍ່ກໍແລ້ວໄປ ຖ້າເຈີຫັ້ນນະ ເພິ່ນພາໄປກິນເຂົ້າ. ຮູບກູແຊໃຫ້ຄົນອື່ນ ແລ້ວຄົນອື່ນເອົາມາແຊ ສູເຫັນແລ້ວຕົວະ. ກູບັກຕຸລໍນີ້ນີ້ ເປັນຄົນໄຮ່ຄົນຊາວສວນຊື່ໆ ຄົນທຳມະດາຊື່ໆ ແຕ່ວ່າຜູ້ຫຼັກຜູ້ໃຫຍ່ເພິ່ນຮູ້ກູດີ. ມີແຕ່ພວກມຶງ ອັນທີ່ວ່າຄືບັກບີມົວນະ ມັນຊິໄປເອົາແຂວງໄຊຍະບູລີມາເປັນປະເທດມົ້ງ. ມັນວ່າບັກເທບ ບັກໂຢເປັນຄົນໄທວ່າຊັ້ນ. ອໍ ມັນເຈັບໃຈແຮງ ບັກໂຢມາເວົ້າຊັ້ນນີ້ ມັນສົ່ງຄລິບມາ ມັນດ່າຕະຫຼອດ ມັນວ່າ ເອີຍ ເຫັນບໍ່ ບັດນີ້ນະ ເຫັນບໍ່ ຖືກພວກຄົນໄທກັບຄົນລາວນີ້ດ່າຫົວວ່າຊັ້ນ. ກູນັ່ງຫົວຢູ່. ເອົ້າ ເທົ່ານີ້ ຂໍໃຫ້ທຸກຄົນມີສຸຂະພາບເຂັ້ມແຂງ. ເທື່ອໜ້າເຮົາຈຶ່ງມາພົບກັນອີກນະ ໂອເຄ ຫຼືວ່າເອົາເທື່ອໜ້ານະ. ຕຸລາຍັງມີອັນ ຍັງຊິເວົ້າໃຫ້ບັກສຸນທະລາຫົວລ້ານຫັ້ນ ລະຕຸລາຊິເອົາອັນສັນຍາ ອະນຸສັນຍາເອີຍ ຫຼືວ່າອັນ ຕຸລາຊິເອົາອັນລາວລວມລາວຫັ້ນນະ ຕັ້ງແຕ່ປີ 1950 ຄືວ່າ 49 ບໍ ເບິ່ງ ຕັ້ງແຕ່ປີ 1954 ມາ ວ່າລາວສອງຝ່າຍລວມກັນນີ້ ເຫດການແຕ່ລະຄັ້ງເປັນແນວໃດ ຕຸລາຊິເອົາມາໃຫ້ ມາອ່ານເລີຍ ເອົາປຶ້ມມານະ ມາໃສ່ໂລດນະ ໂອເຄ ໃຫ້ພວກບັກກອກກີ້ນີ້ໜ້າແຕກນັ້ນນະ ວ່າລາວຝ່າຍຂົວ ລາຊະອານາຈັກລາວນີ້ ການໄປຕໍ່ລອງກັບອັນ ສປປ ລາວ ຫຼືວ່າແນວລາວ ຫຼືວ່າອັນພັກປະຊາຊົນ ພັກປະຕິວັດລາວນີ້ ໄປຕໍ່ລອງນີ້ຈັກຄັ້ງ ແລະແຕ່ລະຄັ້ງມີຫຍັງຢູ່ໃນຫັ້ນ ຕຸລາຊິເອົາມາເວົ້າ. ໂອເຄ ເອົາ ແລ້ວເຮົາຈຶ່ງມາພົບກັນໃໝ່. ຂໍຂອບໃຈທີ່ທຸກຄົນມາຕິດຕາມນະ. ສະບາຍດີ.